ນາະ. ມາແລ້ວພີ່ນ້ອງ ມາແລ້ວ ມາແລ້ວເນາະ ວິວແວວເຮືອນຊານບ້ານຊ່ອງຂອງສອງເອື້ອຍນ້ອງ ຊື່ນ້ອງມາຍ ນ້ອງທາຍ ພີ່ນ້ອງເອີຍເນາະ. ສຸດແສນດີໃຈນຳນ້ອງເພິ່ນເດ້ ພີ່ນ້ອງເອີຍເນາະ ທີ່ວ່າມີຜູ້ໃຫຍ່ໃຈດີມອງເຫັນຄວາມລຳບາກ ແລະ ຄວາມກະຕັນຍູຂອງທາງຄອບຄົວນ້ອງເພິ່ນທັງສອງເນາະ. ບໍ່ວ່າຊິຜ່ານຊ່ອງທາງໃດກໍຕາມ ພີ່ນ້ອງເອີຍ ທາງບ່າວຈັນຍິນດີ ແລະ ດີໃຈໝົດເລີຍເນາະ ພີ່ນ້ອງເນາະ. ລ່າສຸດສຸດລ່ານີ້ ພີ່ນ້ອງເອີຍ ທາງບ່າວຊຽງເນາະ ໄດ້ມາມອບເສົາຕໍໝໍ້ ເສົາດິນ ພີ່ນ້ອງເອີຍເນາະ ຫຼືວ່າຕີນເສົາ ເວົ້າບໍ່ສຸພາບເນາະ ກະເກົ້າຕົ້ນ ຮຽບຮ້ອຍ ພີ່ນ້ອງເອີຍ ຮອດທີ່ຮອດທາງນ້ອງເພິ່ນແລ້ວວ່າຊັ້ນເນາະ. ດີອົກດີໃຈນຳ ພີ່ນ້ອງເອີຍເນາະ. ປາໂຕ ເນາະ ກະຟ້າຝົນຊົນລະທາ ຍາມຟ້າຍາມຝົນກະຊິເຫັນມິດຟ້າມິດຝົນໂປຍປາຍເນາະ. ຖະໜົນຫົນທາງທ່ຽວປຽກເປື້ອນຫຼາຍແທ້ ແຕ່ຂີ້ຕົມຊະແລ້ວ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນກະເຂົ້າມາຮ່ວມຍິນດີ ແລະ ດີໃຈນຳນ້ອງເພິ່ນສາກ່ອນ ແລະ ກະຊິມາແຈ້ງງົບໃນການສ້າງບ້ານເຮືອນຊານຂອງນ້ອງເພິ່ນເນາະ ວ່າຍັງຂາດສ່ວນໃດແດ່ວ່າຊັ້ນ ພີ່ນ້ອງເນາະ. ເອົາ ກ່ອນອື່ນເນາະ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີ. ເຈີກັນບັນຍາກາດຕອນແລງໆ ມື້ນີ້ ພີ່ນ້ອງເອີຍເນາະ. ເບິດມື້ມື້ນີ້ກະທາງບ່າວຈັນຍັງບໍ່ທັນໄດ້ເຂົ້າມາຫານ້ອງເພິ່ນເນາະ. ກະລ່າສຸດສຸດລ່ານີ້ ພີ່ນ້ອງເອີຍເນາະ ກະເຫັນແລ້ວນີ້ ພີ່ນ້ອງເອີຍເນາະ ເສົາຕໍໝໍ້ ເສົາຕໍ່ກັນປວກເນາະ ເປັນເສົາຂະໜາດຄວາມກວ້າງ 15 ເຊັນ ພີ່ນ້ອງເອີຍເນາະ ເປັນເສົາຕໍ່ບາກເນາະ ຂະໜາບກັບເສົາໄມ້ວ່າຊັ້ນຊະ ພີ່ນ້ອງເອີຍເນາະ ເພື່ອກັນປວກ ແລະກະເພື່ອຄວາມແໜ້ນໜາ ດິນຟ້າອາກາດວ່າຊັ້ນຊະ ພີ່ນ້ອງເອີຍເນາະ. ກະຊິໄດ້ຝັງໃສ່ລົງພື້ນ ແລ້ວກະເທປົງເທປູນກອດໄວ້ ເພື່ອຄວາມແໜ້ນໜາວ່າຊັ້ນຊະເນາະ. ກະທາງບ່າວຈັນເນາະ ພີ່ນ້ອງເນາະ ໄດ້ປຶກສາທາງໝູ່ເພື່ອນທັງເບິດແຫຼະ ພີ່ນ້ອງເອີຍເນາະ. ມີຂ່າວດີ ພີ່ນ້ອງເອີຍ ທາງບ່າວຊຽງເນາະ ຖືວ່າມີງົບໃນການຊື້ໄມ້ເນາະ ຄ່ອນຂ້າງຈະຄົບ ພີ່ນ້ອງເອີຍເນາະ ເຮືອນຫຼັງໜຶ່ງ ເພາະວ່າທາງບ່າວຊຽງແຈ້ງມາວ່າເພິ່ນນັ້ນມີປະມານ 20 ກວ່າລ້ານວ່າຊັ້ນຊະ ພີ່ນ້ອງເອີຍເນາະ. ກະຄືຊິພົງຊິພໍ ເປັນໄມ້ຄື ໄມ້ຄາງ ໄມ້ເຊັນເນາະ ແຕ່ກະຍັງຂາດອີກຫຼາຍຢ່າງວ່າຊັ້ນຊະເນາະ. ເປັນຫຼັກໆເລີຍທີ່ຂາດບໍ່ໄດ້ເລີຍກະຄືຄ່າຊ່າງ ພີ່ນ້ອງເອີຍເນາະ. ຄ່າຊ່າງນີ້ກະຊິຢູ່ໃນລາວໆ 24-25 ລ້ານພຸ້ນແຫຼະເນາະ ເພາະວ່າສ່ຳຂະໜາດເຮືອນຊານຂອງພໍ່ຕູ້ 7 ປີ ພໍ່ຕູ້ອາເລຍ ພີ່ນ້ອງເອີຍເນາະ ພໍ່ຕູ້ອາເລຍວ່າຊັ້ນຊະ ກະຊິເຮັດຮູບຊົງລັກສະນະໂຄງຮ່າງແບບນັ້ນ. ສ່ວນຊິຊິກແຊັກຫ້ອງ ຫຼືວ່າຫ້ອງໂຖງ ຫ້ອງນັ່ງຫຼິ້ນນີ້ຊິແຕກຕ່າງກັນແດ່ໜ້ອຍໜຶ່ງວ່າຊັ້ນຊະ ຕາມຕົກລົງກັນໄວ້ເນາະ. ກະ ໂອ້ຍ ພີ່ນ້ອງເອີຍເນາະ ກະຕ້ອງຂໍຂອບມົກຂອບໃຈ ຂໍຂອບພະຄຸນທາງຜູ້ໃຫຍ່ໃຈດີ FC ທຸກໆທ່ານ ທີ່ມອງເຫັນຄອບຄົວຂອງນ້ອງເພິ່ນເນາະ ເກີດໃຫ້ມີການຊ່ວຍເຫຼືອເຂົ້າມາ ເກີດໃຫ້ມີການສ້າງສາເຮືອນຊານບ້ານຊ່ອງໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ກະ ໂອ້ ດີໃຈນຳ ບ່າວຈັນກະໄດ້ເນາະ ສາທຸເດີເນາະ ສາທຸບຸນນຳຫຼາຍໆ ສຳລັບຜູ້ທີ່ຊົດຊ່ວຍເນາະ ບໍ່ວ່າຊິເປັນທາງອ້າຍໃຈດີ ລຸງໃຈດີ ແມ່ໃຈດີ ພໍ່ໃຈດີເນາະ ທຸກໆທ່ານເດີ ທີ່ຊົດຊ່ວຍນ້ອງເພິ່ນເຂົ້າມາເນາະ. ບ່າວຈັນຂອບພະຄຸນແທນນ້ອງເພິ່ນຈາກໃຈຈິງ ພີ່ນ້ອງເອີຍເນາະ. ຂໍໃຫ້ຜູ້ໃຫຍ່ໃຈດີທຸກທ່ານຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍທາງໃຈເດີເນາະ. ປາດຖະໜາສິ່ງໃດ ຄິດສິ່ງໃດເນາະ ກະຂໍໃຫ້ໄດ້ບຸນໄດ້ກຸສົນ ພີ່ນ້ອງເອີຍເນາະ. ຊ່ອຍຄົນຄົນໜຶ່ງ ຄອບຄົວໜຶ່ງເນາະ ໃຫ້ມີທີ່ຊົນທີ່ເຊົາທີ່ແໜ້ນໜາ ກະໄດ້ບຸນໄດ້ກຸສົນເນາະ ພີ່ນ້ອງເນາະ. ເອົາ ຂອບພະຄຸນຫຼາຍໆ. ເນາະ ກະຖ້ານ້ອງເພິ່ນກ່ອນພີ່ນ້ອງເອີຍເນາະ. ນ້ອງເພິ່ນຝົນຕົກ ຊິແມ່ນຝົນຕົກແຫຼະ ພາກັນກັບບ້ານເນາະ. ເມື່ອກີ້ນີ້ພາກັນຫາມລົດເຂົ້າມາບໍ່ຮອດພີ່ນ້ອງເອີຍ ມັນດິນມັນຢາກຄ່ອນຂ້າງໜຽວ ແລ້ວກະຈະໂລມເນາະ. ມື້ອື່ນພີ່ນ້ອງເອີຍ ເຮົາລໍຕ້ອນຮັບງານໃຫຍ່ອີກແລ້ວເນາະ. ພໍດີທາງອ້າຍທີ່ຂົນສົ່ງເສົາ ເປັນເສົາໄມ້ຈຳນວນເກົ້າຕົ້ນ ກຳລັງເດີນທາງເນາະ. ເພິ່ນວ່າມື້ອື່ນຮອດວ່າຊັ້ນພີ່ນ້ອງເອີຍ ຊ່ວງສວຍໆເນາະ 10 ໂມງ 11 ໂມງພຸ້ນແຫຼະ ເພິ່ນວ່າ. ກະຊິພາກັນມາເບິ່ງມາຊົມເນາະ ວ່າຊິງົດຊິງາມສ່ຳໃດ. ເສົານີ້ກະທາງພວກເຮົາໄດ້ເນັ້ນກຳຊັບພີ່ນ້ອງເອີຍເນາະ ໃຫ້ເອົາເສົາທີ່ວ່າມັນບໍ່ໂກນ ແລ້ວກະບໍ່ຕິດໝອກເນາະ ເປັນໄມ້ທີ່ວ່າມັນແໜ້ນໜາວ່າຊັ້ນຊະພີ່ນ້ອງເອີຍ. ຢາກໃຫ້ເຮືອນນ້ອງເພິ່ນໝັ້ນຄົງເນາະ ແໜ້ນໜາວ່າຊັ້ນຊະພີ່ນ້ອງເອີຍ. ໂອ້ ຍຸງ ຍຸງຫຼາຍພີ່ນ້ອງເອີຍເນາະ. ເອົາ ລໍຖ້ານ້ອງເພິ່ນມາແປັບໜຶ່ງພີ່ນ້ອງເອີຍເນາະ. ທາງບ່າວຈັນກະຊິຖ່າຍທຳໃຫ້ພີ່ນ້ອງເບິ່ງເນາະ ແລ້ວກະຮ່ວມຍິນດີນຳເນາະ. ສ່ວນທາງບ່າວຈັນກະເບິດພໍດີພໍດີເດີພີ່ນ້ອງເອີຍ ງົບໃນການສົມທົບເນາະ ຍັງບໍ່ມີ. ກະລໍລຸ້ນເບິ່ງທາງບ່າວຊຽງເນາະ ວ່າເພິ່ນງົບຊື້ໄມ້ຊື້ຕອກ ແລ້ວກະຊິມີອີ່ຫຍັງແດ່. ກະຄ່າສ້າງນີ້ແຫຼະຫຼັກໆ ພີ່ນ້ອງເອີຍເນາະ ແລ້ວກະຍັງອີກຫຼາຍຢ່າງຢູ່ ບໍ່ວ່າຊິເປັນທາງສັງກະສີເນາະ ເປັນແຜ່ນດູດຊິງ ແລ້ວກະໄມ້ຝາເຊີລາ ແລ້ວກະວົງກົບຫວານພີ່ນ້ອງເອີຍເນາະ ກະຍັງຫຼາຍໆຢ່າງຢູ່ເດີເນາະ. ຝາກເຖິງພໍ່ແມ່ພີ່ນ້ອງທີ່ຢາກຊົດຢາກຊ່ວຍນ້ອງເພິ່ນເນາະ ຕິດຕໍ່ທາງຊ່ອງທາງໃດກໍໄດ້ພີ່ນ້ອງເອີຍເນາະ ກະຍິນດີ ແລະ ດີໃຈເບິດທຸກຊ່ອງທາງເນາະ. ສະດວກເອີ້ນໃຊ້ຜູ້ໃດກະໄດ້ເບິດເດີພີ່ນ້ອງເດີ ທີມງານຂອງພວກເຮົາເນາະ. ກະຢູ່ທາງພີ້ກະຊິມີບ່າວຈັນ ບ່າວຊຽງ ບ່າວບຸນ ສາລະວັນເນາະ ບ່າວເຄີຍຫຼ້າ ແລ້ວກະອາຈານລາວພີ່ນ້ອງເອີຍ. ສ່ວນທາງບ່າວບຸນບ້ານປ່າເນາະ ບ່າວຍາວ ບ່າວປະທານປ້ອງເນາະ ບ່າວຕຽງ ເພິ່ນຂຶ້ນໄປພຸ້ນພີ່ນ້ອງເອີຍ ທາງພຸ້ນແຫຼະ ເໜືອເນາະ ເໜືອສຸດພຸ້ນແຫຼະພີ່ນ້ອງເອີຍ. ເພິ່ນກະຄ່ອນຂ້າງຈະໄປຫຼາຍມື້ເຕີບແຫຼະວ່າຊັ້ນຊະ ປະມານ 10 ຫຼື ເຄິ່ງເດືອນວ່າຊັ້ນຊະພີ່ນ້ອງເອີຍເນາະ. ກະຍັງບໍ່ມີກຳນົດມື້ກັບ ກະແບບທຸລັກທຸເລຢູ່ທາງນັ້ນກະໄດ້ພີ່ນ້ອງເອີຍ. ຂໍໃຫ້ເດີນທາງຕະຫຼອດປອດໄພເນາະ ທີມງານເຮົາເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ເປັນກຳລັງໃຈໃຫ້ກັນ ກະປັນປ້ອງກັນຊ່ອຍເຫຼືອເນາະ ຕີວົງກວ້າງແລ້ວກັນພີ່ນ້ອງເອີຍ. ກະບໍ່ໄດ້ໄປເປັນກຸ່ມເປັນໂງນ ກະແບ່ງກັນຮັບຜິດຊອບເນາະ. ທາງບ່າວຈັນກະນຳພາໝູ່ເພື່ອນຢູ່ທາງພີ້ພີ່ນ້ອງເອີຍເນາະ. ກະຝາກຕິດຕາມເບິ່ງຊົມເດີພີ່ນ້ອງເດີເນາະ ຢ່າພາບົງພາເບື່ອກັນເດີ. ກະຝາກຂອບອົກຂອບໃຈ ຂອບບຸນຂອບຄຸນເບິດສູ່ຄູ່ສູ່ຄົນ. ເອົາ ມື້ນີ້ເບິ່ງນ້ອງເພິ່ນກ່ອນພີ່ນ້ອງເອີຍເນາະ ເພິ່ນຊິດີອົກດີໃຈສ່ຳໃດເນາະ ກຳລັງຊິມີບ້ານໃໝ່ແລ້ວ ຊິເປັນອີກໜຶ່ງຫຼັງທີ່ຈະຖ່າຍຈະທຳ ທີ່ຈະອັບເດດໃຫ້ພີ່ນ້ອງເບິ່ງເນາະ. ກະຍັງຂາດຢູ່ເດີພີ່ນ້ອງເດີເນາະ ເປີດສົມທົບຢູ່ ໃນຕອນນີ້ຂາດຄ່າສ້າງ ຄ່າຝາເຊີລາ ຄ່າສັງກະສີ ຄ່າໃບປະຕູປະຕ່າງນີ້ແຫຼະພີ່ນ້ອງເອີຍເນາະ ອຸປະກອນຫຼາຍຢ່າງເນາະ. ໄປຊະພີ່ນ້ອງເອີຍເນາະ ໄປເບິ່ງສີໜ້າໜ້າຕາຂອງນ້ອງເພິ່ນຊິເປັນຈັ່ງໃດເນາະ ດີອົກດີໃຈ ຍິ້ມແຍ້ມແຈ່ມໃສບໍ່ ຫຼືວ່າຈັ່ງໃດ ໄປພີ່ນ້ອງເນາະ. ຕັດພາບມາອັບເດດຕົ້ນໄມ້ຂອງນ້ອງເພິ່ນກ່ອນ ບາດທີນີ້ພີ່ນ້ອງເອີຍເນາະ ກໍຫຼາຍຄູ່ຫຼາຍຄົນເປັນຫ່ວງວ່າ ໂອ້ຍ ບໍ່ເຮັດຮົ້ວອ້ອມ ຢ້ານງົວກັດເດ້ວ່າຊັ້ນ ຢ້ານສັດສາວາສິ່ງກິນ. ອັນເລື່ອງງົວນີ້ບໍ່ມີແນ່ນອນພີ່ນ້ອງເອີຍ ເພາະວ່າຊາວບ້ານເພິ່ນບໍ່ໄດ້ລ້ຽງງົວເນາະ ຂົງເຂດນີ້ງົວຫາຊິອຶໃສ່ແຜ່ນດິນແຜ່ນຫຍ້າກໍຍັງບໍ່ມີວ່າຊັ້ນຊະພີ່ນ້ອງເອີຍເນາະ. ກະປູກກະຊິບໍ່ມີສັດສາດອກພີ່ນ້ອງເອີຍເນາະ. ຫຼັກໆແລ້ວ ຖ້າບໍ່ມີແມງໄມ້ແມງຕອກກັດນີ້ ກໍຄືຊິບໍ່ມີບັນຫາເລື່ອງສັດສາວາສິ່ງວ່າຊັ້ນຊະພີ່ນ້ອງເອີຍເນາະ. ຜູ້ໃດພີ່ນ້ອງເອີຍ ນ້ອງເພິ່ນເນາະ ມາແລ້ວ. ໂອ້ຍ ໂອ້ ໜຽວເດ້ພີ່ນ້ອງເອີຍເນາະ ເດີ່ນເພິ່ນນີ້ພີ່ນ້ອງ. ຖ້າຊິປຸກຊິສ້າງເຮືອນຊານໃຫ້ນ້ອງເພິ່ນນີ້ກະຕ້ອງລຳບາກແດ່ໜ້ອຍໜຶ່ງເນາະ ເພາະວ່າມັນເປັນດິນໂລມ ແລ້ວກະເປັນດິນດາກພີ່ນ້ອງເອີຍເນາະ ໜຽວວ່າຊັ້ນຊະ. ປ້າ ມາພີ້ລູກ ມາພີ້ ມາພີ້. ໂອ້ຍ ຄືສີ ສະລຶມສະລືແທ້ມື້ນີ້ເຮີເນາະ ບໍ່ສະບາຍໄປຈັກດອກ ນ້ອງມາຍ ນ້ອງນັ້ນ ພີ່ນ້ອງເອີຍເນາະ. ມາພີ້ ມາພີ້ ມານຳກັນເບິດນັ້ນ ໂອ້ຍ ເພິ່ນເອົາເສົາມາສົ່ງແລ້ວນີ້ເນາະ. ສະບາຍດີ ສະບາຍດີເນາະ. ໂອ້ ເພິ່ນມີໝູ່ມານຳມື້ນີ້ ພີ່ນ້ອງເອີຍເນາະ. ນ້ອງຫຍັງເກາະ? ນ້ອງອອຍ. ນ້ອງອອຍ. ໂດຍ. ເປັນຫຍັງຄືຊື່ນ້ອງອອຍລູກ? ແມ່ຊື້ໃຫ້ບໍ່? ໂດຍ. ໂອ້ ເບິ່ງໆ ພີ່ນ້ອງເອີຍເນາະ ຂໍອະນຸຍາດຕິດສຽງໃສ່ນ້ອງເສື້ອແດງໆນີ້ແຫຼະ ເພິ່ນສຽງຄ່ອຍກວ່າໝູ່ເນາະ. ໂດຍ. ຕາອອຍ ຕາອອຍ. ເປັນຈັ່ງໃດເນາະ ພາກັນກິນເຂົ້າກິນນ້ຳແລ້ວບໍ່ມື້ນີ້? ຍັງ. ຍັງຢູ່. ໂດຍ. ໂທ້ ພີ່ນ້ອງເອີຍ ເອື້ອຍເຈົ້າໄປໃສອີ່ຫຼະ? ຢູ່ເຮືອນພຸ້ນ. ໂດຍ. ບໍ່ໄດ້ໄປຫາກົນຫຍ້າມັນບໍ່ມື້ນີ້? ຫຍ້າໄຮ່ບໍ່? ບໍ່ ຝົນຕົກ. ຝົນຕົກ. ໂດຍ. ພັກຜ່ອນກ່ອນມື້ນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເປັນໝູ່ດຽວກັນ ເຮືອນໃກ້ກັນ ພີ່ນ້ອງເອີຍເນາະ. ໂດຍ. ເຫັນນ້ອງເພິ່ນມາແຕ່ສວນມື້ວານນີ້ ບ່າວຈັນກໍໄດ້ມອບສິນນ້ຳໃຈຈາກທາງເອື້ອຍໃຈດີເນາະ ເອື້ອຍພອນ ພີ່ນ້ອງເອີຍ ຫຼືວ່າປ້າພອນ ຊຸມເຈົ້າເອີ້ນເພິ່ນເນາະ. ໂດຍ. ກະບ່າວຈັນເອີ້ນຜິດມື້ວານນີ້ ພີ່ນ້ອງເອີຍ ຄິດວ່າເພິ່ນເປັນຄົນໄທ ແທ້ຈິງແລ້ວເອື້ອຍເພິ່ນເປັນຄົນລາວເດີລູກຫຼ້າ. ໂດຍ. ເນາະ ເພິ່ນເປັນຄົນລາວ ທາງບ້ານເພິ່ນຢູ່ວຽງຈັນພຸ້ນແຫຼະ. ໂດຍ. ເນາະ ແຕ່ວ່າເພິ່ນໄປຢູ່ຝັ່ງຕ່າງປະເທດເນາະ ກະເພິ່ນກະຕິດຕາມເບິ່ງຊຸມເຈົ້າຢູ່ເນາະ ເປັນຕາຮັກວ່າຊັ້ນ ພີ່ນ້ອງເອີຍເນາະ ມັກໃນຄວາມດຸໝັ່ນຂອງຊຸມເຈົ້າເນາະ. ໂດຍ. ພີ່ນ້ອງເອີຍ ບໍ່ມີແນວກິນບໍ່? ຄືບໍ່ກິນເຂົ້າ? ກິນໜໍ່ໄມ້. ກິນໜໍ່ໄມ້. ໂດຍ. ຖ້າໃຫ້ເພິ່ນເວົ້າແດ່ ກິນໜໍ່ໄມ້. ໂອ້. ເຮົາກິນແລ້ວ ກິນແຕ່ມື້ວານ. ວານກໍກິນ ມື້ວານກໍກິນໜໍ່ໄມ້ ເນາະ ກິນແຕ່ໜໍ່ໄມ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ເຫັນຄອມເມັນມາຫຼາຍຢູ່ວ່າເຈົ້າຄືຊົງໆບໍ່ສະບາຍວ່າຊັ້ນເນາະ ແມ່ນບໍ່? ບໍ່ໄດ້ເປັນຫຍັງບໍ່? ບໍ່ໄດ້ເປັນຫຍັງ. ບໍ່ໄດ້ເປັນຫຍັງເນາະ. ໂດຍ. ຄືຊົງຊິເມື່ອຍໄດ໋ ພີ່ນ້ອງເອີຍ ໜ້າຕານ້ອງເພິ່ນເນາະ. ບໍ່ເປັນຫຍັງດອກ ເມື່ອຍກໍຕ້ອງສູ້ໄປ ຕໍ່ໄປ. ສູ້ເອົາເນາະ. ໂດຍ. ເພື່ອອະນາຄົດຂອງເຮົາເນາະ ເມື່ອຍສ່ຳນີ້ ໂດຍ ສູ້ໄດ້ຢູ່ແລ້ວເນາະ. ໂດຍ. ເມື່ອຍທາງໄຮ່ທາງຫຍັງກວ່ານີ້ເນາະ. ໂດຍ. ເມື່ອຍກໍຕ້ອງສູ້. ເນາະ ເອົ້າ ມື້ນີ້ທາງບ່າວຊຽງເພິ່ນມາມອບອັນທ້າວເສົາ ພີ່ນ້ອງເອີຍ ຫຼືວ່າເສົາຕໍໝໍ້ຕີນເສົາເນາະ. ໂດຍ. ເກົ້າຕົ້ນ. ໂອ້ ພີ່ນ້ອງເອີຍ ເຫັນທາງບ່າວຊຽງເຂົ້າມາແຈ້ງຂ່າວດີອີກບໍ່? ເມື່ອກີ້ນີ້ ໂດຍ ເພິ່ນແຈ້ງຂ່າວດີຫຍັງແດ່ລູກມື້ນີ້? ເພິ່ນບອກເຈົ້າຢູ່ບໍ່? ແຈ້ງວ່າເງິນ. ຮະ? ເງິນ. ເງິນ. ໂດຍ. ໂອ້ ເງິນຈັກລ້ານ? ເຮົາບໍ່ຮູ້ ລືມແລ້ວ. ເພິ່ນແຈ້ງຍອດອັນວ່າຊິຊື້ໄມ້ຊື້ຕອກໃຫ້ເຈົ້າເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ດີໃຈນຳເດີ. ໂດຍ. ທາງ ກໍດີໃຈ ເນາະ ທາງບ່າວຈັນດີໃຈນຳເດີ. ນ້ອງອອຍດີໃຈນຳອັນໝູ່ບໍ່? ໂດຍ. ເນາະ ດີໃຈ. ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດລະບາດນີ້? ໝູ່ຊິມາຢູ່ພີ້ແຫຼະ ເຈົ້າບັດຍັງຢູ່ຫັ້ນຢູ່ ກໍບໍ່ມີໝູ່ແລ້ວບາດນີ້. ທ່ຽວຫາກັນເອົາເນາະ. ທາງນ້ອງມາຍນ້ອງທາຍເພິ່ນໄດ້ເຮືອນຢູ່ພີ້ແລ້ວ ເພິ່ນຊິມາຢູ່ພີ້ເດ້ເນາະ. ເຈົ້າບໍ່ມີໝູ່. ເອີຍ ໄປຫາກັນເນາະ ເຮືອນບໍ່ໄດ້ໄກເນາະ. ໂດຍ. ມາດິນມາແອ່ນນຳກັນ ພີ່ນ້ອງເອີຍເດີ ຮັກແພງກັນໄວ້ເດີ ຊ່ອຍກັນເດີເນາະ. ໂດຍ. ນ້ອງອອຍຈັກປີ? 12. ໂດຍ. ນ້ອງມາຍຈັກປີ? ນ້ອງມາຍ 14. 14. ນ້ອງທາຍ 11. 11. ໂດຍ. ໂອ້ ໄລ່ເລ່ຍກັນເລີຍນີ້ເນາະ ພີ່ນ້ອງເນາະ. ບໍ່ມີ 13. ໄລ່ເລ່ຍກັນເນາະ ອາຍຸເພິ່ນ ພີ່ນ້ອງເອີຍເນາະ. ອ້າຍ ເນາະ ຊ່ອຍກັນ ຊ່ອຍກັນ ພີ່ນ້ອງເອີຍເນາະ ກະດີອົກດີໃຈ. ທາງນີ້ໄດ້ກະນ້ອງເພິ່ນກະດີໃຈນຳວ່າຊັ້ນຊະ ພີ່ນ້ອງເອີຍເນາະ. ກະທາງອ້າຍກະບໍ່ໄດ້ມາແຈ້ງຂ່າວຄາວຫຍັງດອກ ພີ່ນ້ອງເອີຍ ມື້ນີ້ເນາະ ມາຮ່ວມຍິນດີນຳເດີ. ໂດຍ. ເນາະ ມາດີໃຈນຳ. ມື້ອື່ນຊຸມເຈົ້າບອກພໍ່ແລ້ວກະບອກແມ່ເນາະ ບໍ່ພາໄປໃສເດີ. ໂດຍ. ມື້ອື່ນບໍ່ໄດ້ໄປໃສ ມື້ອື່ນແມ່ນທິດ. ເປັນວັນທິດ ໂອ້ ກໍຕ້ອງຢູ່ເຮືອນ ເນາະ. ແມ່ນແລ້ວ ມື້ອື່ນນີ້ມື້ຢຸດຂອງນ້ອງເພິ່ນເດ້ນີ້ ພີ່ນ້ອງເອີຍເນາະ. ພໍດີພວກ ລະບ່າວເມືອມື້ໃດບໍ່? ລະບ່າວຊິກັບບ້ານປະມານວັນອັງຄານ. ໂດຍ. ເຮົາໄປຫາໄຮ່ໜໍ່ໄມ້. ຫາໄວ້ ຫາໄວ້. ເກັບໝາກເຜັດ. ເຜັດນຳບໍ່? ໂດຍ. ເກັບຢູ່ເຜັດ ຢູ່ໄຮ່ ຢູ່ໄຮ່ເຮົາ ເນາະ. ຢາກເຫັນເດ້ ຢາກເຫັນໄຮ່ເຈົ້າເດ້. ລະວ່າຍັງໄປບໍ່? ໄກບໍ່? ຍັງຍາກ. ໄກບໍ່? ມັນກໍໄກຢູ່. ຂີ່ລົດບໍ່ໄດ້ໄກສ່ຳໃດ. ອໍ ແຕ່ວ່າຂີ່ລົດນີ້ໃກ້ຢູ່ເນາະ ແຕ່ວ່າມັນທາງຍາກເນາະ. ໂດຍ. ບໍ່ໄປດອກ ຝົນຕົກ ມັນຍາກທາງ. ເນາະ ບໍ່ໄປດອກ ມັນທາງຍາກເນາະ ຢ້ານລົດຕົກຂີ້ຕົມເນາະ. ຈັ່ງໄດ້ລົມ ລົດບໍ່ຂຶ້ນກໍລົງກ່ອນ. ບັນໄດບໍ່ໄດ້ຂຶ້ນ ລົດກໍລົງ. ແມ່ເຮົາຄືກັນ ເນາະ ເຮົາສອນ ຄຳວ່າລົດມັນບໍ່ຂຶ້ນພູ ເຮົາກໍຕ້ອງຍູ້ເອົາເນາະ. ໂດຍ ຄົນດຽວຂຶ້ນກໍໄດ້. ທາງລາວວ່າເຮົາຢ້ານເດ້. ໄຮ່ເຈົ້າໄດ້ລູກລະ ໄຮ່ກໍຢູ່ໃກ້ກັນບໍ່? ໂດຍ. ໄຮ່ພວກເພິ່ນຢູ່ນຳກັນ ຢູ່ໄກພຸ້ນແຫຼະພີ່ນ້ອງເອີຍ. ງາມບໍ່ເຂົ້າໄຮ່ເຈົ້າ? ງາມ. ງາມ. ໂດຍ. ອໍ ງາມແບບເຂົ້າໜອງນ້ຳ. ແຕ່ລະມື້ ແຕ່ລະປີ ໄດ້ຈັກສອບເຂົ້າເຈົ້າ? ບໍ່ຈັກແຫຼະ. ບໍ່ຮູ້ນຳພໍ່. ໂດຍ. ຕາຍຄັກບາດນີ້. ທາງເຈົ້າເດ້ ເຂົ້າແຕ່ລະປີໄດ້ຈັກສອບທັງເບິດເລີຍ? ເຮີ້ຍ ຍັງບໍ່ຮູ້. ບໍ່ຮູ້ຄືກັນ. ອ້າວ ບໍ່ນັບເນາະ. ຂ້ອຍບໍ່ໄດ້ນັບ. 10 ສອບ 20 ສອບ ກໍວ່າກັນໄປ. ລະເອົາມັນໄປ ລະເອົາໄປບໍ່ໄດ້ດອກ ມັນເມື່ອຍອີ່ຫຼີ. ທາງມັນຍາກໄປ. ຫຼາຍຄົນຢູ່ບອກວ່າ ໂອ້ຍ ນ້ອງເພິ່ນຢາກເມືອ ພານ້ອງເພິ່ນເມືອດຳນາຊ່ອຍແດ່ວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ. ກໍຢາກຊ່ອຍລະບ່າວ ເນາະ ຢາກພານ້ອງເພິ່ນເມືອຢູ່ວ່າຊັ້ນກໍໄດ້ ແຕ່ວ່າເນາະ ນ້ອງເພິ່ນກໍຢູ່ພີ້ ແລະ ວຽກງານກຳລັງເລີ່ມມີຂ່າວດີເຂົ້າມາເລື້ອຍໆເດ້ເນາະ. ໂດຍ. ໃກ້ຊິໄດ້ເຮືອນໃໝ່ເດີ. ໂດຍ. ເນາະ. ໂດຍ. ອໍ ດີໃຈນຳ. ໂດຍ. ເນາະ ຢາກໄດ້ແບບໃດເຮືອນ ຢາກເອົາແບບໃດ ຊົງຮູບຊົງມັນ ແບບໃດກໍໄດ້ໝົດ. ແບບໃດກໍເອົາໝົດ ບໍ່ໄດ້ຕິ. ຄືເຮືອນພໍ່ຕູ້ອັນ 7 ປີນີ້ເອົາບໍ່? ເອົາ. ແບບໃດກໍເອົາ. ຄືເຮືອນນ້ອງງາມ ອັນເຮືອນນ້ອງນ້ຳເດ້? ເຮືອນນ້ອງນ້ຳກໍງາມຄືກັນ. ແລ້ວກໍງາມ. ແບບໃດກໍເອົາເນາະ. ໂດຍ. ໂດຍ. ເພິ່ນເຮັດໃຫ້ສ່ຳໃດກໍເອົາ ບໍ່ໃຫ້ມັນປຽກ ໃຫ້ມັນບໍ່ຮົ່ວແລ້ວພໍເນາະ. ໂດຍ. ມີເຮືອນຢູ່ກໍພໍແລ້ວ ມີເຮືອນຢູ່ກໍພໍ. ໂອ້ຍ ພີ່ນ້ອງເອີຍເນາະ. ເຮືອນຕົວນ້ອຍໆກໍໄດ້ ແຕ່ວ່າຄ່ອຍເປັນຄ່ອຍໄປນະນ້ອງເດີ. ໂດຍ. ເດີລູກເດີເນາະ ຄ່ອຍເປັນຄ່ອຍໄປ ເພາະວ່າຍັງຂາດຫຼາຍຢ່າງຢູ່ເນາະ ຍົກຕົວຢ່າງວ່າຄ່າຊ່າງ ຄ່າສັງກະສີ ຄ່າປະຕູປະຕ່າງນີ້ແຫຼະພີ່ນ້ອງເອີຍ ຄ່າໄມ້ຄ່າຕອກເນາະ ຍັງຂາດຢູ່ເດີເນາະ. ໂດຍ. ແຕ່ວ່າກະຊິໃຊ້ເວລາແດ່ເນາະ. ໂດຍ. ກະຄ່ອຍເປັນຄ່ອຍໄປນີ້ແຫຼະພີ່ນ້ອງເອີຍເນາະ ກະຢ່າງໜ້ອຍມັນກະເລີ່ມມີຄວາມຫວັງມາແລ້ວບາດນີ້ພີ່ນ້ອງເອີຍເນາະ. ກະເປັນຈັ່ງໃດຕົ້ນໄມ້ຊຸມເຈົ້າ ໄປເນາະ ມາອັບເດດເບິ່ງຢູ່ລູກຫຼ້າເນາະ. ມາເບິ່ງຢູ່ ເບິ່ງຢູ່ ມາເບິ່ງ ພາລະບ່າວເບິ່ງແດ່ເນາະ. ຫຼາຍຄົນວ່າ ໂອ້ຍ ປູກຕົ້ນໄມ້ໃກ້ກັບອັນແດນເພິ່ນໂພດວ່າຊັ້ນ ດຽວມັນໃຫຍ່ຂຶ້ນມາແລ້ວມັນກະເຕີງອອກດິນເພິ່ນ ກະປັນກັນກິນເນາະ. ໂດຍ. ມັນເຕີງອອກພຸ້ນກະເພິ່ນກະກິນ ມັນ ໂດຍ ປັນກັນແຫຼະ ແບ່ງກັນກິນ. ໝູ່ຄືກັນເດ້ ເນາະ. ໂດຍ. ມັນດິນເພິ່ນກວ້າງຢູ່ພີ່ນ້ອງເອີຍເນາະ. ເພິ່ນຫຼາຍຄົນກໍວ່າ ວ່າຈັນປູກມັນບໍ່ໃກ້ເຮືອນນ້ອງເພິ່ນບໍ່ວ່າຊັ້ນ ເຮືອນນ້ອງເພິ່ນກໍຊິຫຍັບອອກມາພີ້ແຫຼະເນາະ ພີ້ ຫຍັບອອກມາແລ້ວກໍປິ່ນລົງໄປພຸ້ນນະພີ່ນ້ອງເອີຍ ປິ່ນຄອຍທາງພຸ້ນເນາະ. ກະຊິເວັ້ນໄລຍະຫ່າງຈາກຕົ້ນໄມ້ເພິ່ນລົງອີກເນາະ ມັນກະບໍ່ ມັນເປັນຕົ້ນໄມ້ສາຍພັນທີ່ແບບບໍ່ໃຫຍ່ ມັນຈະງາມເນາະ. ມັນຂຶ້ນສ່ຳໃດສ່ຳໜຶ່ງນີ້ກະໄດ້ກິນໝາກໂລດໂຕນີ້ເນາະ ມັນບໍ່ໄດ້ໃຫຍ່ຄືຕົ້ນແບບນັ້ນເດ້ ຕົ້ນໝາກມ່ວງເນາະ. ເຮົາຕອນເອົາ ເຮົາບໍ່ຕ້ອງໃຫ້ມັນໃຫຍ່ເນາະ. ເຮັດມັນເປັນນ້ອຍໆ. ດີໃຈນຳເດີ. ໂດຍ. ມື້ອື່ນຖ້າຕ້ອນຮັບເສົາເດີ. ໂດຍ. ປະມານ 10 11 ໂມງ. ໂດຍ. ຕອນທ່ຽງ ເພິ່ນຊິມາສົ່ງເສົາເຮືອນເຈົ້າເດີ. ໂດຍ. ໂດຍ. ເນາະ ມາຍູ້ລົດນຳກັນ ຢ້ານມັນຄາ ບໍ່ເຫັນບໍ່ ຕອນລາວເອົາເສົາ ຕີນເສົາມາກໍຍັງຄາເນາະ. ໂດຍ. ໂດຍ. ດີແລ້ວເຮົາພະເຢຊູ. ຫຶ? ເຮົາພະເຢຊູ 10 ໂມງເດ້ ເຮົາເລີກພະເຢຊູ. ອໍ ພໍດີ ປະມານ 11 ໂມງເດ້ ຊຸມເຈົ້າລວມພະເຢຊູແລ້ວເນາະ. ໂດຍ. ອັນນ້ອງຫຼ້າເດ້ ອັນນ້ອງອອຍເດ້ ເຈົ້າກໍເຂົ້າຄືກັນບໍ່? ໂດຍ. ເພິ່ນ ຢູ່ທາງນັ້ນເຮົາຢາກປັບອີກດິນ ຢູ່ທາງນັ້ນ. ອັນນັ້ນຂຸດໄວ້ແມ່ນບໍ່? ໃຫ້ມັນພຽງບໍ່? ໂດຍ. ເພາະວ່າເວລາເພິ່ນແກ່ໄມ້ແກ່ຫຍັງມາ ໃຫ້ລົດມັນຈັ່ງຊິໄດ້ເຂົ້າມາຮອດພີ້ເນາະ. ໂດຍ ມື້ອື່ນກ່ອນ. ແຕ່ວ່າມັນໜຽວດີເດ້ພີ່ນ້ອງເອີຍ ລົດເຂົ້າມາກໍຢ້ານລົດຄາເດ້ນີ້ເນາະ. ໂດຍ. ມັນຕ້ອງປີໜ້າປີໃນ ຜູ້ໃຫ້ຫຍ້າໃຫ້ຫຍັງມັນຂຶ້ນໄດ້ ມັນຈັ່ງຊິແໜ້ນອັນນີ້ເນາະ ມັນໜຽວ. ເອົ້າ ດີໃຈນຳ ມື້ນີ້ລະບ່າວບໍ່ມີຫຍັງມາຝາກຊ້ຳ. ໂດຍ. ເນາະ ມີແຕ່ ບໍ່ເປັນຫຍັງດອກ. ມາຢ້ຽມມາຢາມຊຸມເຈົ້າເດີ. ໂດຍ. ມື້ອື່ນພໍ້ກັນໃໝ່ອີກເດີ. ໂດຍ. ເນາະ ມື້ນີ້ໄປ ເມືອປະກ່ອນ. ເມືອຫາຫຼັບຫານອນກັນເດີ ຄ່ຳແລ້ວ. ໂດຍ ສະບາຍດີ. ສະບາຍດີ ທາງຜູ້ໃຫຍ່ໃຈດີ ທາງພໍ່ໃຈດີ ທຸກຄົນມີແຕ່ໂຊກດີມີແຮງເດີ. ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ເອີຍ ຫົວເລີຍ ໃຈເດີ. ເອີ ເນາະ ຜູ້ນີ້ມີແຕ່ຫົວ ພີ່ນ້ອງເອີຍ ເຫັນຫຼາຍເທື່ອຢູ່ເນາະ ແມ່ນບໍ່? ເປັນຫຍັງ ເປັນຫຍັງຄືຫົວລູກຫຼ້າ? ຢ້ານ. ຢ້ານ. ຢ້ານ ຢ້ານຫົວ. ເອີ ແບບວ່າອາຍບໍ່? ເຂີນບໍ່? ເອີຍ ໝໍນີ້ພີ່ນ້ອງເອີຍເນາະ. ເອີ ເຄີຍມີຄົນສຳພາດເຈົ້າບໍ່? ເຄີຍມີຢູ່ບໍ່ແຕ່ກ່ອນ? ມີ. ຕອນເຮົາຍັງຮຽນນັ້ນມີ. ອໍ ບໍ່ຈັກແຫຼະ. ບໍ່ຈັກໃຜເນາະ. ໂດຍ. ເພິ່ນສຳພາດເຈົ້າບໍ່? ໂດຍ. ຍັງບໍ່ຮູ້. ຕອນນັ້ນຍັງ ຕອນເຈົ້າເຂົ້າໂຮງຮຽນຢູ່ບໍ່ສະລຸ? ເຂົ້າ. ຈົບ ປ.ຫຍັງເຈົ້ານະ? ຈົບ ປ.3. ອອກແລ້ວບໍ່ບາດນີ້? ຍັງບໍ່ຈົບ. ອອກ. ຂ້ອຍອອກນຳກັນ. ຂຽນຊື່ຕົວເອງເປັນຢູ່ບໍ່ ປ.3? ເປັນ. ເປັນຢູ່ເນາະ. ໂດຍ. ນ້ອງອອຍນີ້ເປັນເນາະ. ໂດຍ. ເອີ ໂອເຄຊັ້ນນີ້ ນ້ອງທາຍໄດ້ເປັນບໍ່ ຂຽນຊື່ຕົວເອງ? ບໍ່ເປັນ. ນ້ອງມາຍນີ້ແຮງແລ້ວເນາະ. ໂດຍ. ນ້ອງມາຍບໍ່ໄດ້ຮຽນເລີຍ. ໂອ້ຍ ແລ້ວບາດນີ້ຜູ້ບ່າວຊິຂຽນຈົດໝາຍມາຫາ ແມ່ນອ່ານບໍ່ໄດ້ແລ້ວບາດນີ້ເນາະ. ໂດຍ. ເອີ ນ້ອງເພິ່ນຈົບ ປ.3 ໄດ້ຢູ່ຜູ້ນີ້ພີ່ນ້ອງເອີຍເນາະ. ຂຽນໜັງສືເປັນຢູ່ເນາະ. ເປັນຢູ່. ເປັນແຕ່ຊື່ຕົວເອງຈັກ. ເອົ້າ ພີ່ນ້ອງເອີຍ ໜ້າຮັກເປັນຄົນລະທາງເນາະ ພີ່ນ້ອງເອີຍ. ທາງນ້ອງເພິ່ນກໍໄດ້ ກະເປັນຄວາມໜ້າຮັກໄປຄົນລະແບບ ຜູ້ນີ້ໄປອີກແບບໜຶ່ງ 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 ພີ່ນ້ອງເອີຍເນາະ. ເບິ່ງເຂົາໄປຫາໜໍ່ໄມ້ໝົດມື. ເຮີ້ຍ ເປັນຫຍັງ? ເຂົາລົ້ມ. ໂອ້ຍ ລົ້ມ. ໂດຍ. ລະມັດລະວັງເດີລູກຫຼາເດີ. ໂດຍ. ນະ ເອີ ໄປຊັ້ນເນາະ ທາງລະບ່າວໄປປະກ່ອນ. ສະບາຍດີ. ສະບາຍດີ. ເອີ ເນາະ ໂອ້ຍ ພີ່ນ້ອງເອີຍເນາະ ຕັ້ງມົກຕັ້ງໃຈເດີ ເປັນຄົນຮູ້ຜູ້ດີເດີ. ເອົ້າ ດຽວໝູ່ລະບ່າວຊິເຂົ້າມາຫາຊຸມເຈົ້າອີກຢູ່ເນາະ ຫາເບິ່ງເດີ ຕົ້ນໄມ້ຕົ້ນຕອກ. ໂອ້ ມື້ວານນີ້ປູກປຸບໄດ້ກິນປັບໂລດ ພີ່ນ້ອງເອີຍເນາະ ໝາກລິ້ນຈີ່ ໝາກມ່ວງ. ຖືວ່າເບິດວຽກນ້ອງເພິ່ນເຮັດແລ້ວແຖວນີ້ເນາະ ບໍ່ມີອີ່ຫຍັງແລ້ວວ່າຊັ້ນຊະ ພີ່ນ້ອງເອີຍເນາະ. ດິນດອນຕອນຫຍ້າເພິ່ນຂົນໃສ່ຮຽບຮ້ອຍ ຈົບແລ້ວພີ່ນ້ອງເອີຍເນາະ. ເອົ້າ ກະຍິນດີນຳນ້ອງເພິ່ນເນາະ ມື້ນີ້ກະຍັງຂາດຢູ່ເດີພີ່ນ້ອງເດີເນາະ. ກະຊິໄດ້ອັບເດດ ສະຫຼັບປັດປ່ຽນກັນຖ່າຍທຳເນາະ ຈົນເຮືອນຊານນ້ອງເພິ່ນແລ້ວພຸ້ນແຫຼະພີ່ນ້ອງເອີຍເນາະ. ກະດີອົກດີໃຈເນາະ ທີ່ເປັນອີກເຄສໜຶ່ງທີ່ທາງພວກເຮົາໄດ້ຊົດໄດ້ຊ່ວຍເນາະ. ກະຂອບພະຄຸນຫຼາຍໆ ຂໍໃຫ້ເຈົ້າພາບເຈົ້າສັດທາ ຜູ້ທີ່ເພິ່ນຊົງຊ່ວຍມາ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງເນາະ. ຂອບມຸກຂອບໃຈຫຼາຍໆ ໃຫ້ຈະເລີນຮຸ່ງເຮືອງໜ້າທີ່ການງານເນາະ. ຜູ້ໃດບໍ່ໄດ້ຊ່ອຍ ຊ່ອຍເບິ່ງຊ່ອຍຊົມ ກະສ່ຳຊ່ອຍນ້ອງເພິ່ນຄືກັນເດີພີ່ນ້ອງເອີຍເນາະ. ເອົາ ຂອບມຸກຂອບໃຈຫຼາຍໆ ໄປແລ້ວ ສະບາຍດີເດີ ເບິດສູ່ຜູ້ສູ່ຄົນເນາະ. ໄປພີ່ນ້ອງເອີຍ ວ້າ ຝົນກໍຍ້ອຍລົງມາອີກແລ້ວເນາະ. ທາງກໍເປື້ອນພີ່ນ້ອງເອີຍ ນີ້ເນາະ ລົດກໍ ໂອ້ໂທ້ ເອີ ປຽກເປ້ຍເນາະ. ດິນກໍໂລມພີ່ນ້ອງເອີຍ ດິນເພິ່ນດິນງາມເນາະ. ເອີ ຢ້ານລົດຄາຢູ່ນີ້ແຫຼະມື້ອື່ນນີ້ ນີ້ເນາະ. ໄປໆ ພີ່ນ້ອງເອີຍເນາະ ລຳລາກ່ອນ ຄລິບນີ້ສະບາຍດີເດີ.